ມັນມີຊາກນີ້ແນ່ພໍ່ ຢູ່ເທິງພູນີ້. ໂອ້ ມີຫຍັງແນ່ນະ? ອັນນ່າ ໄມ້ຂະຍູງ. ພໍ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ໂອ້ຍ ປັກປຸ່ມຊຸ່ມເຢັນ ພີ່ນ້ອງເນາະ. ຝົນໂປຍປາຍລົງມາໜ້ອຍໜຶ່ງ ວ່າຊັ້ນຊະເນາະ ພໍດີແຫ້ງໄຂ່ເນາະ ນ້ອງຕົ້ນກ້າ. ສະບາຍດີ. ໂດຍ ສະບາຍດີ. ຕິດເອົາຕຶ້ມກ່ອນນ້ອງ. ໂອ້ຍ ຟ້າວໄດ໋ ມື້ນີ້ແບັດອ້າຍຊິເບິດແລ້ວ ເຮັດພາວເວີແບັງເສຍ ພີ່ນ້ອງເນາະ ໂລດລຳບາກໜ້ອຍໜຶ່ງເນາະ. ເອົາ ທາງທີມງານກຳລັງຂຶ້ນມາ ພີ່ນ້ອງເນາະ. ໂອ້ ລົມເລື່ອງໄມ້ຮຽບຮ້ອຍເນາະ ຕ້ອງຖ້າຖາມທາງຊ່າງເພິ່ນອີກກ່ອນນ້ອງເອີຍເນາະ. ໂດຍ. ຕອນນີ້ກະຊ່າງຢູ່ບ້ານໜອງຫົວນັ້ນ ທີ່ວ່າເພິ່ນເຮັດງານໄວແດ່ທັງຫົກຄົນນະ ກະເພິ່ນຍັງຕິດງານຢູ່ເຊໂປນພຸ້ນ ພີ່ນ້ອງເນາະ. ຊ່າງແຖວບ້ານບໍ່ມີບໍ່ພໍ່ຕູ້? ຮະ? ບໍ່ມີ. ເອົາ ແລ້ວກັນບາດນີ້ ພີ່ນ້ອງເນາະ. ຊ່າງບ້ານດົງກະ ໄກ ໄກ. ບ້ານແກ້ງທອງນີ້ໃກ້ແດ່ ພັດຕິດງານຢູ່ເຊໂປນ. ໂດຍ. ອໍ ບ້ານແກ້ງທອງບໍ່ໄດ້ໄກເດ້ ໃກ້ເນາະ. ໃກ້ໆ ປະມານ ໃກ້ໆ ສ່ຳໃດ 6 ຫຼັກ ໄດ້ບໍ່ 6 ຫຼັກ ຂຶ້ນໄປນີ້ກະບ້ານ ປະມານ 6 ຫຼັກ ພີ່ນ້ອງ ເພື່ອເຂົ້າໄປບ້ານລາວພ້ອມເນາະ. ຝົນຕົກແຮງບໍ່ລະມື້ກີ້ນີ້? ກໍບໍ່ໄດ້ແຮງສ່ຳໃດ. ໂອ້ຍ ອ້າຍໂລດປົບຝົນຢູ່ບ້ານ ອັນ ບ້ານນ້ອງຊອນພຸ້ນ ພີ່ນ້ອງເນາະ. ຕອນນີ້ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານອີກຄືເກົ່າຄືເດີມ ພີ່ນ້ອງເນາະ. ມື້ນີ້ມາແວະວຽນຖາມຂ່າວຄາວບ້ານນ້ອງຕົ້ນກ້າ ມາແຈ້ງເລື່ອງໄມ້ຕອກຂອກຕາມເພິ່ນນີ້ແຫຼະ ພີ່ນ້ອງເນາະ. ພໍດີລູກວ່າຊິກັບບ້ານກ່ອນ ພີ່ນ້ອງເນາະ. ມື້ນີ້ກໍຕື່ນເຊົ້າມາກໍພາວເວີແບັງເສຍ ລາງບໍ່ດີແຕ່ເຊົ້າໆ ມື້ນີ້ກໍໄດ້ເນາະ. ເອົາ ຈັກມື້ແລ້ວຕັ້ງແຕ່ມານີ້ ພີ່ນ້ອງເນາະ ວັນທີ 5 ແລ້ວນີ້ກໍໄດ້. ເບິ່ງດູພຸ້ນ 10 ມື້ແລ້ວເດ້ 10 ມື້ໄດ໋ ບໍ່ໄດ້ເມືອບ້ານ ພີ່ນ້ອງເນາະ. ຖ້າວ່າໄມ້ເພິ່ນມາລົງ ຖ້າວ່າອ້າຍມາບໍ່ທັນ ໃຫ້ເພິ່ນໄວ້ນີ້ເດີ. ໂດຍ. ເນາະ ດຽວອ້າຍຊິຫາຊ່າງໂອ້ລົມນຳເພິ່ນເນາະ. ໂດຍ. ເອົາແບບບ້ານໃຫ້ເພິ່ນເບິ່ງເນາະ ມີແລ້ວແຫຼະ ແບບບ້ານນີ້ແຫຼະ ແບບນີ້ ພີ່ນ້ອງເນາະ. ທາງພໍ່ຕູ້ເພິ່ນວ່ານະ ເຮັດຂຶ້ນຄືຈັ່ງຊີ້ເນາະ ແລ້ວກໍໄປຕໍ່ອອກມາຈັ່ງຊີ້ ຊັ້ນ ພີ່ນ້ອງເນາະ. ໄດ້ເນາະ ຈັກຊິແນວໃດຢູ່ເນາະ ຂະໜາດໄມ້ ເອົາແບບນີ້ ແຕ່ວ່າຂະໜາດ 4 ຄູນ 6 ເພິ່ນຊິຄຳນວນໄມ້ອອກມາໃຫ້ເນາະ. ໂທ້ ພີ່ນ້ອງເນາະ ໄດ້ຫຍັງກິນເຂົ້າແລງນ້ອງຕົ້ນກ້າມື້ນີ້? ຍັງບໍ່ໄດ້ກິນເລີຍຕອນແລງ. ຊິໄດ້ຫຍັງກິນແລງ ຊິໄດ້ຫຍັງກິນແລງມື້ນີ້? ເອົາ ກິນຂອງຜັກຫຍັງແບບວ່າແມ່ເຖົ້າຫາ. ເນາະ ນີ້ແຫຼະພີ່ນ້ອງເນາະ ຝົນຕົກແຮງຄືຊິຮົ່ວຢູ່ເດ້ນີ້. ຮົ່ວແຫຼະ. ເນາະ ໂອ້ຍ ຕົນສົງສານເດ້ພີ່ນ້ອງເນາະ. ທາງເຮົາກໍຟ້າວເລັ່ງລີບໃຫ້ຢູ່ພີ່ນ້ອງເນາະ ແຕ່ກໍ ໂອ້ຍ ຈັກຊິວ່າແນວໃດ ຊ່າງເພິ່ນກໍເຂົ້າໄປມື້ໃດກໍບໍ່ພໍ້ໄດ້ ໃນບ້ານນ້ອງ ອັນ ບ້ານໜອງຫົວນັ້ນເນາະ. ເຂົ້າໄປມື້ໃດ ຄາດໝາຍໄວ້ວ່າຊິໄດ້ພົບພໍ້ກັບເພິ່ນຈັກບາດໜຶ່ງເນາະ ພໍຊິໄດ້ຖາມໄຖ່ເພິ່ນໂລດວ່າ ບໍ່ພໍ້ຈັກເທື່ອ ກັບອັນອ້າຍຊ່າງທີ່ເຮັດບ້ານໜອງຫົວຫັ້ນນະ ພີ່ນ້ອງເນາະ. ຫຼືວ່າຕອນຄ່ຳໆເດ້ພີ່ນ້ອງເນາະ ນີ້ 4 ໂມງແລ້ວນີ້. ຖ້າວ່າແລ່ນເມືອບ້ານມື້ນີ້ກໍປາດໂທ້ ພີ່ນ້ອງເນາະ ເພື່ອຊິຮອດ ພໍດີຄ່ຳມືດອີກ ບໍ່ໃຫ້ເວົ້າອີກ ອັນນີ້ກໍໄດ້ເນາະ. ດຽວມື້ແລງຊິ ຖ້າວ່າບໍ່ໄດ້ເມືອພີ່ນ້ອງເນາະ ຊິອົດໃຈໄວ້ ບໍ່ຟ້າວເມືອກະຢ່າເນາະ ອົດໃຈໄວ້ມື້ວັນອາທິດເນາະ. ທາງລຸງເພິ່ນຂຶ້ນມາ ມື້ວັນຫຍັງມື້ນີ້? ວັນສຸກ ວັນສຸກ ມື້ວັນເສົາ ມື້ອາທິດເນາະ ເພິ່ນວ່າເພິ່ນຊິເມືອມື້ວັນອາທິດນີ້ແຫຼະ. ກໍອົດໃຈລໍຄອງຄອຍຖ້າເນາະ ຖ້າເມືອພ້ອມໝູ່ພ້ອມຄູ່ ຄັນວ່າຊິອົດໄດ້ພີ່ນ້ອງເນາະ. ຄັນວ່າບ່າວເຜິ້ງຢາກເມືອແລ້ວແມ່ນດຽວນີ້ ດຽວນີ້ເດ້ພີ່ນ້ອງເນາະ. ອັນຈິດໃຈນີ້ກໍໄດ້ ຈັກເປັນແນວໃດ ຫາກຮອດເຊຕາໝວກມື້ກີ້ນີ້ເນາະ. ມາພ້ອມທັງອາຈານເລົ່າ ອາຈານລາວ ບ່າວບຸນ ສາລະວັນເພິ່ນເນາະ. ນີ້ແຫຼະ ແບັດກໍເຫຼືອ 20 ເປີເຊັນແລ້ວນີ້ ຊິໄດ້ຢູ່ບໍ່ລະບາດນີ້ເນາະ. ຊີ້ເນາະ ຢູ່ແຕ່ລະມື້ແຕ່ລະເວັນເນາະນ້ອງເນາະ. ໂດຍ. ງຽບເຫງົາໆຈັ່ງຊີ້ອີ່ຫຼີນີ້ເນາະ. ເອົາ ກະທີບກະກັບເດ້ພໍ່ຕູ້ ບໍ່ໄດ້ໃສ່ແລ້ວເນາະ. ມັນບໍ່ໝານເນາະ. ບໍ່ໝານ. ບໍ່ມານເລີຍ ບໍ່ໄດ້ໃສ່ເລີຍ. ມື້ອື່ນໃສ່. ເທົ່າໃດແມ່? ຫັ້ນແບັດເບິດ. ໜູວ່າຫົກໂຕເທົ່າໃດ? 30 30 ພີ້. ໂຕລະ 30 ພັນບໍ່? ໂດຍ. ປາດ ມື້ນັ້ນຂ້ອຍຊື້ໂຕສ່ຳແຂນ ໂຕລະ 60 ພັນແໝ. ໂອ້ ຂາຍພ້ອຍໂພດລີ. ໂອ້ ເຂົາມາແຕ່ພູພຸ້ນ. ໂດຍ. ແຕ່ພູນັ້ນ ກໍຫາແຕ່ພູ. ພໍ່ຈະເວົ້າຢາກເດ້ ຢາກເດ້ ກໍກັນບໍ່ມີຈັກເອງ. ໂອ້ຍເນາະ ມາບໍ່ທັນຈັ່ງຊັ້ນກໍພໍຊິໄດ້ກິນເດ້ນະກໍໄດ້. ຖ້າມັນກະເນົ່າແລ້ວວ່າ. ເນາະ ມື້ເຊົ້ານີ້ບໍ່ແມ່? ຕອນແລງໆ ໜ້ອຍໜຶ່ງນະ ໂມງ 1 ໂມງນີ້ແຫຼະ. ໂດຍ. 1 ໂມງນີ້ແຫຼະ. ເອີ ເນາະ ເຮົາມາແຕ່ພູພຸ້ນ. ເອົາໆ ເນາະ. ໂຕບັກໃຫຍ່ ຊ່າງຢູ່ ພຸ້ນ ຊ່າງລາວ ລາວທ່ອງລາວລຸງ. ຊ່າງຢູ່ໃສ? ຊ່າງເຮັດເຮືອນລູກເວົ້າ. ອັນນີ້ເປັນບ້ານແກ້ງທອງ ຈັກຊິແມ່ນເພິ່ນເປັນລາວເທິງຫຼືລາວລຸ່ມນະ ຊິຊົນເຜົ່າຫັ້ນແຫຼະເນາະ. ລາວເທິງ. ແມ່ນລະ. ອັນນັ້ນນາຍອ້າຍ ທາງວິລາແກງໄຂ່ນັ້ນໂຕ ຜົວ ອັນທີ່ຄຳລາ ອັນລະກຣັກ ແນວໃດກໍ ແນວໃດກໍ? ພໍ່ຄຳລາ ພໍ່ຄຳລາ ຊ່າງພໍ່ຄຳລາ. ພໍ່ຄຳລາ. ໂດຍ. ແຕ່ມັນບ້ານ ຄ່ອຍເຮັດຄ່ອຍໄປ. ໂອ້ ຄ່ອຍເຮັດຄ່ອຍໄປ. ເຮັດຜູ້ດຽວບໍ່? ຜູ້ດຽວມັນ. ໂອ້ ດົນ. ເຮັດເຮືອນຜູ້ດຽວມັນກໍຍາກເດ້ພີ່ນ້ອງເນາະ. ແມ່ນເດ້ ບໍ່ແມ່ນຊ້າດອກ ແຕ່ວ່າມັນຈັບໄມ້ຈັບຕອກນີ້ແລ້ວ ບັດເອົາໄມ້ຂຶ້ນໂຄງຫຼັງຄານີ້ ໂອ້ ລຳບາກເດີເນາະ. ມີຜູ້ຊ່າງຜູ້ດຽວ. ເອົາ ຂອງຂ້ອຍຖ້າຊ່າງບ້ານນ້ອງຫົວນີ້ແຫຼະພີ່ນ້ອງເນາະ. ໄວຂະໜາດໃດເພິ່ນເຮັດນະ ແປັບດຽວເນາະ. ຄິດເບິ່ງເນາະ. ບ້ານອະໄລນ້ອຍນີ້ ໜອງຫົວ. ບໍ່ ບ້ານແກ້ງທອງ. ບ້ານແກ້ງທອງ. ແລະ ຄັນວ່າ ຫຼາຍຄົນແມ່ນບໍ່? ຫຶ? ຫຼາຍຄົນບໍ່? ຫົກຄົນຈ້ະ. ຫົກຄົນ. ໂອ້. ໂດຍ. ລາວເທິງໝົດ. ແມ່ນ ຄົນຊົນເຜົ່າ. ແກ້ງທອງໃນລາວເທິງໝົດ. ແມ່ນແຫຼະ. ກະຊອຍກໍລາວເທິງໝົດ. ພໍດີແຫຼະພີ່ນ້ອງເນາະ ຖ້າເພິ່ນອີກຈັກໜ່ອຍ. ໂອ້ ໄດ້ອີກຊ່າງອັນນັ້ນ. ມັນ. ເອົາ ມື້ຄືນນີ້ກໍກິນໄປຈົນເອຍ ຂ້ອຍກໍໄດ້. ຂຸດອັນນັ້ນ ພາລູກນະ. ເອີ ເອົາ ກິນ ກິນເດີ ກິນເດີເນາະ. ຂອບມຸກຂອບໃຈຫຼາຍໆ. ແຊບໄດ້ແຫຼະ. ໂດຍ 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 ມື້ຄືນນີ້ລູກກິນແຫຼະ. ກິນມື້ຄືນນີ້ຊື້ 15 ພັນນັ້ນ ໄດ້ສີ່ຫົວໄກ່ໜຶ່ງ ກິນກໍບໍ່ເບິດ. ເສຍດາຍເງິນເນາະ ຊື້ມາແລ້ວກໍກິນນັ້ນ ຈົນອັນທ້ອງໄຂ່ລຶງຢູ່ມື້ຄືນນີ້ນະ. ອີ່ມກ່ອນແລ້ວຫວາ. ໂດຍ ເດິກມາກໍກິນອີກ ນີ້ພີ່ນ້ອງເນາະ ມັນເບິ່ງ ເອົາ ເບິ່ງ ຊັ້ນເບິ່ງກໍເດີ ເອົາ ແຊບເດ້ມັນນີ້ນະ. ເອົາກິນ ຄ່ອຍໆ ອຶບ ນີ້ ຊີມແມ່ນ້ອງຕົ້ນກ້າ ເອົາລອງເບິ່ງຢູ່ຫັ້ນ. ເນາະ ອັນນີ້ແບບຂຸດມາຈາກສວນແລ້ວກໍໜຶ້ງເລີຍ ໜຶ້ງຫຼືຕົ້ມແມ່ນີ້? ໜຶ້ງເອົາ. ເອົາ ໃຫ້ເປຍດຢາກັນ ປ້ອນຊູເລີຍຄັບ. ລູກເມືອແລ້ວເອົາກ້ວຍ ເອົາກ້ວຍໃສ່ກະເປົາບັດນີ້. ແຊບບໍ່? ແຊບ. ຍັງບໍ່ທັນສຸກເດ້ບັດນີ້ ກ້ວຍອັນນັ້ນ ກ້ວຍງາວ ກ້ວຍ. ເອົາ ເອົາ ໃສ່ກະເປົາ ໃສ່ກະເປົາ ລູກເມືອແລ້ວນີ້. ບໍ່ ຍັງບໍ່ໄດ້ເມືອພໍ່. ຍັງຫວາ? ໂດຍ ຍັງຢູ່. ເອີ ຍັງບໍ່ທັນສຸກ. ຖ້າວ່າເມືອນີ້ກໍໝຸ່ນໝົດແລ້ວ ເພື່ອຮອດເຮືອນ. ໝຸ່ນແລ້ວກໍສຸກ. ແມ່ນແຫຼະ. ບໍ່ໄດ້ສຸກ. ມັນເມືອບໍ່ໄດ້ເດ້ລົດລູກນະ. ນີ້ຕ້ອງເອົາໃສ່ລົດບ່າວບຸນເພິ່ນເມືອເນາະ. ແມ່ນ. ວັນອາທິດກໍໄດ້ເນາະ. ລັບກ້ວຍຕົວນັ້ນເລີຍ. ໂດຍ ໂດຍ. ກ້ວຍຕົວໃດເລີຍ ຕົວນັ້ນແຫຼະ ແນວແກ່ໆ ແກ່ຕົວນັ້ນແຫຼະ. ປ່າກ້ວຍອັນໃກ້ໆຖຽງນີ້ແມ່ນ ໃກ້ໆເຮືອນນີ້ແມ່ນຂອງພໍ່ຕູ້ແມ່ຕູ້ເບິດເນາະ ນີ້ເນາະ. ເອີ ຂອງ ໂດຍ ໂດຍ. ປີນີ້ ປີນີ້ເນາະ ມີແຕ່ກ້ວຍຫອມໆ ກ້ວຍແຊບໆ ແລ້ວແມ່ປູກ. ເນາະ ເຮົາປູກ ເຮົາບໍ່ໄດ້ປູກຫຼາຍ ກໍປູກກ້ວຍທີ່ແບບວ່າມັນລາຄາສູງແດ່ເນາະ. ແມ່ນ. ແພງເດ້ພີ່ນ້ອງເນາະ ກ້ວຍນີ້. ແພງ. ແພງ. ຂາຍເຂົ້າເຊເວັ່ນນີ້ລູກໜຶ່ງເທົ່າໃດກໍ 15 ບາດພຸ້ນ. ເນາະ ເວົ້າກ້ວຍນ້ຳວ້າກໍຫວີລະ 40-50 ບາດ 45 ບາດ 50 ບາດ ຫວີໃຫຍ່ໆນີ້ກໍໄດ້ເນາະ. ນີ້ 10 ພັນຢູ່ນີ້ນະ. ກ້ວຍນີ້ຫວີລະ 10 ພັນເນາະແມ່. 10 ພັນ. ໂອ້ ເນາະ. ຕະຫຼາດເຊົ້າ. ຢູ່ຕະຫຼາດເຊົ້າ. ສ່ຳນີ້ 20 ພັນເຂົາໃຫ້ນະ. ກ້ວຍອັນນີ້ສຸກ ມື້ວານນີ້ມາເພິ່ງຊີມໄປແລ້ວພີ່ນ້ອງເນາະ ລູກໜຶ່ງແຊບເດ້ເນາະ. ຍັງບໍ່ທັນສຸກປານໃດເດ້ຫັ້ນນະ. ໂດຍ. ສຸກແທ້ສຸກວ່ານັ້ນແຊບ. ຫວານ. ສຸກແຮງໆນີ້ຫອມຫວານເນາະ. ຫວານທັງຫອມ. ກ້ວຍຕົວນັ້ນກັບຕົວນີ້ ຕົວນີ້ແຊບ. ກ້ວຍນ້ອຍໆ ໃຫ້ບໍ່ແມ່? ໄອ້ໃຈນ້ອງກ້າກິນແມ່ ກິນແມ່. ເອີ ນັ່ງໂລດໄດ້ລະ ໄອ້ເຈົ້ານັ່ງໂລດເຈົ້ານະ. ໂດຍ ບໍ່ ເນາະ. ມາແຕ່ຮ່ຳແຕ່ຮຽນແລ້ວຊິໄປໃສຕໍ່ບັດນີ້ນ້ອງ? ເອົາ ກະເຮັດວຽກ ເຮັດວຽກແລ້ວແຫຼະ ຊິໄປຕິດຕໍ່ ຊິໄປຕິດຕໍ່ນຳ ອອກກຳລັງກາຍເນາະ. ໂດຍ. ອອກກຳລັງກາຍມັນຮ້ອນໆ ແລ້ວກໍຈຶ່ງໄປອາບນ້ຳບັດນີ້ເນາະ. ໂດຍ. ແນວນັ້ນແຫຼະເນາະ. ບໍ່ໄດ້ພາປ້າລຸງໄປເບິ່ງນ້ອງຕົ້ນກ້າຕິດຕໍ່ເນາະ. ເອົ້າ ຄົນຫຼາຍພີ່ນ້ອງເນາະ ໄປເຈັກເລັກໆນ້ອຍໆຢູ່ຫັ້ນກໍໄດ້. ເພິ່ນຊິມາຈັກໂມງເດ້ເນາະ ຊ່າງນີ້ຢາກຖາມເພິ່ນ ມັນຮູ້ຫັ້ນນະເນາະ ຢາກໄດ້ຂະໜາດໄມ້ ຢາກໄດ້ສະເປັກໄມ້ເນາະ ແຕ່ທາງອັນຄົນສົ່ງໄມ້ ເພິ່ນທີ່ ຜູ້ທີ່ມາສົ່ງໄມ້ນະ ເພິ່ນກໍມີຊ່າງປະຈຳຄືກັນພີ່ນ້ອງເນາະ. ເພິ່ນວ່າຂະໜາດເຮືອນເຈົ້ານັ້ນເທົ່າໃດ ຊິໄດ້ຖາມຊ່າງໃຫ້ ເພິ່ນວ່າຊີ້ນະ. ບາງທີເຮົາກໍຄິດວ່າ ເພິ່ນແຄ່ຢາກຂາຍໄມ້ເພິ່ນບໍ່ເນາະ ຫັ້ນນະ. ກໍຢ້ານວ່າມັນຜິດພາດເນາະ ກໍເລີຍຕ້ອງຖາມຊ່າງຕົວຈິງທີ່ເພິ່ນເຮັດເລີຍຫັ້ນນະເນາະ. ຖາມຕາມຈິງ ຖາມຊ່າງ ຖາມຄົນຂາຍໄມ້ກໍໄດ້ເນາະ ເພາະວ່າເພິ່ນຊິສັ່ງໄມ້ເນາະ ຂະໜາດເຮືອນເທົ່ານັ້ນ ແລ້ວເພິ່ນກໍຊິສັ່ງໄມ້ເທົ່ານີ້ເທົ່ານີ້. ເພິ່ນກໍເວົ້າງ່າຍໆ ກໍງານໄມ້ຫັ້ນນະເນາະ ເພິ່ນຊິຮູ້ ເພິ່ນຊິຮູ້ໂດຍສັນຊາດຕະຍານເພິ່ນເລີຍໄດ໋. ຄົນຊ່າງນະ. ແມ່ນເດ້ ເພິ່ນກໍມີຊ່າງປະຈຳເພິ່ນຄືກັນເນາະ ແຕ່ເຮົາກໍຍັງບໍ່ຮ້ອຍປານໃດຫັ້ນນະ. ໄມ້ຍາວຊ່ຳນັ້ນຊ່ຳນີ້ ເພິ່ນຮູ້ແລ້ວ ເພິ່ນຖາມນະ. ແມ່ນແຫຼະ ເພິ່ນຮູ້ແລ້ວ ແຕ່ວ່າເຮົາກໍຍັງບໍ່ຮ້ອຍກັບເພິ່ນປານໃດ ເພາະວ່າບາງທີເພິ່ນແຄ່ຢາກຂາຍໄມ້ ເພິ່ນກໍຊິບໍ່ຈັກຫັ້ນນະ. ແມ່ນແຫຼະ ເນາະ ກໍຕ້ອງລໍຖ້າຖາມທາງຊ່າງຜູ້ທີ່ຊິເຮັດນີ້ເນາະ ຕົກລົງລາຄາເພິ່ນກ່ອນ ວ່າໃນລາຄາເທົ່າໃດ. ເນາະ ໂອ້ຍ ນີ້ແຫຼະພີ່ນ້ອງເນາະ ກໍຢູ່ຂະໝູຂະເມົາຢູ່ ແຕ່ລະມື້ແຕ່ລະເວັນກໍໄດ້. ເອົາ ເຮັດໄດ້ແລ້ວເນາະນ້ອງເນາະ. ໂດຍ. ເນາະ ອັນຫຼັງເກົ່າກັບຫຼັງນີ້ກໍບໍ່ຕ່າງກັນດອກພີ່ນ້ອງເນາະ ອັນທີ່ເພິ່ນຢູ່ຫັ້ນນະ ຫຼັງທີ່ຮື້ອອກເນາະພໍ່ຕູ້ເນາະ. ໂດຍ. ບໍ່ໄດ້ຕ່າງກັນກັບອັນນີ້ປານໃດ ແຕ່ວ່າເຮົາກໍຢາກຟ້າວເລັ່ງມືເຖິງທີ່ສຸດພີ່ນ້ອງເນາະ. ຢາກເຫັນເປັນຮູບເປັນຮ່າງຂຶ້ນ. ເອົາ ມື້ນີ້ໄດ້ຮຽນຫຍັງນ້ອງ? ມື້ນີ້ໄດ້ຮຽນທຳມະຊາດກັບປະຫວັດສາດ. ທຳມະຊາດກັບປະຫວັດສາດ. ໂດຍ. ກ່ຽວກັບຫຍັງທຳມະຊາດກັບປະຫວັດສາດນີ້ເນາະ? ປະຫວັດສາດກ່ຽວກັບມໍລະດົກໂລກ. ມໍລະດົກໂລກ ໂດຍ ເນາະ. ປະຫວັດສາດ ຄືປະຫວັດສາດມໍລະດົກໂລກຢູ່ແລ້ວພີ່ນ້ອງເນາະ. ທຳມະຊາດເດ້ຊະເນາະ ມັນຂຶ້ນເປັນຫຍັງ? ທຳມະຊາດມັນກ່ຽວກັບພູມຮ່າງກາຍຂອງເຮົາ. ທຳມະຊາດ ພູມຄຸ້ມກັນໃນຮ່າງກາຍເຮົານີ້. ແບບວ່າທົ່ວຮ່າງກາຍ ແບບວ່າເສັ້ນປະສາດ ເສັ້ນຫຍັງແບບນັ້ນນະ. ໂອ້ ແບບວ່າເຄື່ອງແມ່ນຫຍັງຢູ່ໃນຮ່າງກາຍຂອງເຮົາແບບນັ້ນ. ອໍ ພູມສາດເພິ່ນເອີ້ນບໍ່? ທຳມະຊາດ. ອໍ ທຳມະຊາດ ທຳມະຊາດກ່ຽວກັບອະໄວຍະວະ ອະໄວຍະວະ ຂອງຄົນເນາະ. ກັບອັນອື່ນແດ່ ອັນອື່ນນຳແດ່. ໂດຍ. ເນາະ ເອົາໄດ້ຄວາມຮູ້ໄປອີກເລັກນ້ອຍໄດ໋ນີ້ພີ່ນ້ອງເນາະ. ສົມມຸດວ່າເອົາສະໝົງສະໝຸດເອົາມາກາງໃສ່ກັນນີ້ຄັກນີ້ ຫ້ວຍເນາະ. ໃຫ້ນ້ອງຕົ້ນກ້າສອນນີ້ຄັກໂພດເດ້ພີ່ນ້ອງເນາະ. ເຮັດເບັດ ແບັດຕາມມາເບິ່ງກໍຊິເບິດແລ້ວພີ່ນ້ອງ ເຫຼືອ 10 ເປີເຊັນເນາະ. ໂອ້ຍ ແລ້ວກັນພີ່ນ້ອງເນາະ. ມື້ເຊົ້ານີ້ຕື່ນອອກມາໂລດ ຟ້າວນຳແດ່ພີ່ນ້ອງເນາະ ເອົາເກັບ ເພາະວ່າເຮົາຍ້າຍບ່ອນຢູ່ແລ້ວມັນຢາກລືມໂລດໃດ໋ ມັນຫຍັງກໍໄດ້ເນາະ. ເກັບເສື້ອຜ້າໃສ່ກະໂປງກະເປົາ ພາວເວີແບັງ ບໍ່ຈັກຖິ້ມໃສເນາະ. ພາວເວີແບັງບ່າວບຸນຊ້ຳໄດ້ຊື້ມາໃຫ້ເພິ່ນໃໝ່ຊະອັນໜຶ່ງເນາະ ອັນນ້ອຍຊ້ຳບາດນີ້ ອັນໃຫຍ່ແບບນັ້ນເບິດ. ໂອ້ຍ ແລ້ວກັນພີ່ນ້ອງເນາະ. ທີມງານຈັກມາຮອດໃສດຽວນີ້ກໍໄດ້ ບໍ່ແມ່ນຮອດແລ້ວບໍ່ນີ້ເນາະ. ຂຶ້ນມາສາມໜຸ່ມເພິ່ນໄດ໋ມື້ນີ້ພີ່ນ້ອງເນາະ. ມີທັງອາຈານລາວ ແລ້ວກໍທັງລຸງຈັນ ແລ້ວກໍທັງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ທາງອາຈານລາວກໍເອົາລົດຈັກຂຶ້ນໃສ່ທ້າຍລົດໃຫຍ່ ພາກັນລ່ອງລອຍມານຳລົມພີ້ແຫຼະເນາະ ຂຶ້ນຮອດເຊໂປນກຶກກັກພີ່ນ້ອງເນາະ. ຢູ່ໃນບ້ານມີໝູ່ຈັກຄົນນ້ອງຕົ້ນກ້າເຈົ້າ? ໝູ່ຮຽນ ໝູ່ແບບວ່າຢູ່ ໝູ່ຮຽນ ໝູ່ຫຼິ້ນນຳກັນນີ້ແຫຼະ. ອໍ ຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ເພິ່ນກໍຊວນໄປຫາຢູ່ຫາກິນຢູ່ບໍ່ໝູ່ເຈົ້າ? ເຂົາໄປຢູ່. ແຕ່ເຈົ້າບໍ່ໄດ້ໄປເນາະ. ໂດຍ. ໄປບໍ່ຫັນບໍ່ແຮງຄືໝູ່ຫັ້ນນະ. ໄປແບບວ່າເຂົາຫາກິນຢູ່ພູ້ຢູ່ພຸ້ນແບບນັ້ນ ແບບວ່າເຂົາໄປຂີ່ລົດໄປຫາກິນໃສ່ກະລັບ. ເນາະ. ພໍດີພີ່ນ້ອງເນາະ ມື້ຍໍເສົາເຮືອນນີ້ກໍຕ້ອງຫາຄົນນີ້ແຫຼະພໍ່ຕູ້ເນາະ. ໂດຍ ໃຫ້ພໍ່ຕູ້ ໃຫ້ພໍ່ຕູ້ຫາຄົນໄທບ້ານນີ້ແຫຼະ ຊ່ອຍ ຊ່ອຍ ຕ້ອງມີແນວຢູ່ແນວກິນໃຫ້ເພິ່ນກິນນຳນີ້ເນາະ. ນັ້ນແຫຼະ ເພາະວ່າເຮັດໃນບ້ານນີ້ກໍຄືກັນ ໝູ່ມາບ້ານ ໝູ່ມາໃຫ້ຊ່ອຍກໍມີແຕ່ກາເຟກັບອັນນ້ຳເປັບຊີ ອາຫານກິນ. ທາງນີ້ເພິ່ນບໍ່ກິນເຫຼົ້າກິນເບຍເດ້ເນາະ ທາງນີ້ເນາະ. ບໍ່. ໂດຍ ດີແລ້ວພີ່ນ້ອງເນາະ. ກິນແຕ່ນ້ຳຫວານກັບກາເຟກັບອັນເຄື່ອງກິນນັ້ນເປັນອາຫານທີ່ ຫຼືວ່າປາກັບເຂົາເຮັດເອງເນາະນະ. ໂດຍ. ໃຫ້ເຂົາເຮັດເອງເລີຍ. ເປັນຊີ້ນກໍເຮັດເອງ ເປັນຫຍັງເຂົາເຮັດເອງ. ກັນວ່າບໍ່ໄດ້ຄື ຂ້າຮອດມາພຸ້ນກໍຂ້ານັ້ນເດ້. ມາ. ເອີ ຄັນໄດ້ມາ ມາ. ໂອ້ ພໍນັ້ນແລ້ວ ພໍແລ້ວ ບໍ່ຄິດແລ້ວຕອນນັ້ນ. ທາງຕູ້ພໍ່ກໍບໍ່ກິນບໍ່ໝາ? ກິນ. ໝາໃດ? ໝາ ບໍ່ໄດ້ແລ້ວ ບໍ່ກິນແລ້ວ. ບໍ່ກິນໝາ? ບໍ່ແລ້ວ. ຄືກັນພີ່ນ້ອງເນາະ. ໝາແມວນີ້ບໍ່ກິນແລ້ວ. ໂດຍ. ງູ ອຽນບໍ່ກິນແລ້ວ. ນັບແຕ່ໂກະກໍບໍ່ກິນແລ້ວ. ເນາະ ຍັງບໍ່ເຄີຍໃກ້ອີກເທື່ອ ບ່າວເຜິ້ງກໍໄດ້ພີ່ນ້ອງເນາະ. ອຽນຫາກໍໄດ້ກິນສອງເທື່ອ ອຽນຕັ້ງແຕ່ເກີດໄດ້ໃຫຍ່ມາ ຈື່ໄດ້ເລີຍພີ່ນ້ອງ. ໜູຫາກໍໄດ້ກິນສາມເທື່ອ. ໜູກິນ. ກິນ ໜູກິນ. ມື້ນະຊື້ໜູພຸກກັບໜູຫວາຍ ເມື່ອມື້ນະ 100,000 ພໍດີ. ໜູຫວາຍນະແຊບເດ້ ໜູຫວາຍນະ. ໂອ້ ແຊບ ກະຮອກກະແຕ ໝົດເທົ່ານັ້ນແຫຼະ. ໜູຜ່ານ ປ່າ ແຊບຢູ່. ໜູກີ້ນີ້ນະ. ໂອ້ ເສຍດາຍເນາະ. ລົງມາແຕ່ ເອົາມາແຕ່ພູພຸ້ນແຫຼະ. ພໍຍັງໜຸ່ມນ້ອຍ ພໍໄດ້ຂຶ້ນ ຄົນກາກໍເວົ້າຢາກໄດ້ ຢາກໄດ້ ຢາກອັນນັ້ນ ບໍ່ມີເງິນຈັກກີບ. ເນາະ. ໂອ້ ມາບໍ່ທັນຊ້ຳພີ່ນ້ອງ ແຕ່ມື້ວານນີ້ບໍ່ແມ່? ມື້ນີ້ແຫຼະ. ຕອນ 1 ໂມງ 2 ໂມງ. ໂອ້ ຕອນບ່າຍນີ້ ພຸ້ນ ເຂົາລົງມາແຕ່ພູຕົວນີ້. ພໍ່ເຄີຍໄປ ເຂົາໄປໃສ່ກັບທາງພຸ້ນ. ໂດຍ ມັນມີຊາກນີ້ແນ່ພໍ່ ຢູ່ເທິງພູນີ້? ໂອ້ ມີຫຍັງແນ່ນະ? ອັນນ່າ ໄມ້ຂະຍູງ ໄມ້ດູ່ ໄມ້ພິຊາງກໍມີໝົດນະ ໃນຫັ້ນນະ. ແບບເຂົາຕັດແລ້ວບໍ່ ຫຼືຍັງບໍ່ໄດ້ຕັດ? ບໍ່ ເຂົາຕັດແລ້ວ ໄມ້ກະຈະ. ມີໂຕເຂົາຕັດແລ້ວບໍ່ ໄມ້ຂະຍູງ? ຕັດໝົດແລ້ວ ເຂົາເອົາໝົດແລ້ວ ໝົດທັງຮາກໝົດແລ້ວ. ຮາກກໍບໍ່ເຫຼືອ? ບໍ່ເຫຼືອ ຊ່ຳຂາຊ່ຳແຂນກໍບໍ່ເຫຼືອ. ແມ່ເຈົ້າກໍໄດ້ຂຶ້ນແລ້ວນຳ. ໄປນອນຢູ່ພຸ້ນຮອດ 10 ຄືນ. ໂອ້ ໂຕຂຶ້ນໄປເຮັດວຽກບໍ່ ຫຼືແນວໃດນະ? ອັນນ່າ ໄມ້ຂະຍູງ ໄປຫາໄມ້ຂະຍູງ ໄປຫາໄມ້ຂະຍູງ. ອ້ອງກໍລົງຢູ່ນີ້ແຫຼະ ຈົນວ່າຈັບເອົາໄມ້ ໂໜ່ງໄມ້ຊື່ເດ້. ຄັນຕົກນັ້ນລະຕາຍເລີຍ. ໂອ້ ບໍ່ຍັງ. ເອົາເນາະ ທາງຂຶ້ນທາງພູປ້ອມນີ້ນະ. ຂຶ້ນເບື້ອງນັ້ນກໍໄດ້ ເບື້ອງນີ້ກໍໄດ້. ພູປ້ອມບໍ່ເພິ່ນເອີ້ນນີ້? ພູປ້ອມ. ແມ່ນແຫຼະ ພູປ້ອມ. ພູຍົນລົງຫັ້ນແຫຼະ. ເຫັນບໍ່ ເດີ່ນຈອດຍອກ ຈອດຍົນຢູ່ເທິງ? ໂອ້ ບໍ່ເຫັນໃດກໍ ພໍ່ກໍໄດ້ນອນນະຫັ້ນໂລດ. ອໍ ນອນບ່ອນເດີ່ນຈອດຍົນ ມັນແປນເນາະພໍ່ ຢູ່ເທິງ? ແປນ ໂອ້ ພຽງ ພຽງ. ມັນເປັນດິນບໍ່ ຫຼືເປັນປູນ? ດິນ. ເປັນດິນແບບນີ້ນີ້? ເປັນດິນ. ຄິດວ່າເປັນເພິ່ນເຮັດເປັນລານປູນ ບໍ່ແມ່ນເນາະ? ບໍ່. ຊາກລົດຖອກລົດຖັງກໍເຫັນຢູ່ບໍ່? ເຫັນ. ເພິ່ນຍັງບໍ່ໄດ້ເອົາໄປໃສນະ? ບໍ່ ໝົດແລ້ວ ກ້ຽງກໍເຕີດແລ້ວ. ເຂົາເອົາໄປໝົດແລ້ວ. ແຕ່ວ່ານ້ຳມາຈັບໄປນີ້ ຍັງເປັນໂຄ້ງ ເປັນໂຄ້ງ ເປັນໂຄ້ງ. ໂອ້ ນ້ຳມາຈັບໃຫຍ່ເດ້. ທົ່ວໝົດ ພູນີ້ມີແຕ່ນ້ຳມາຈັບມັນໝົດ. ໂດຍ. ທາງເບື້ອງນັ້ນກໍຄືກັນໝົດ ມີແຕ່ນ້ຳ ນ້ຳມາຈັບ. ນ້ຳມາຈັບມັນແບບນີ້ໄດ້ ລີນມັນນີ້. ຫຼືວ່ານ້ຳມາຈັບເຂດ ຫຼືວ່ານັ້ນ ຂອງແທ້ເດ້. ໂດຍ. ເອີ ບໍ່ຄືນ້ຳມາຈັບເຮົານີ້ໄດ້ ບໍ່ ອັນເຮັດເຂົາອັນນັ້ນຊື່ໆ ເຫັນ. ແມ່ນ. ອັນນີ້ແບບນີ້ເລີຍ ເປັນປີກເລີຍ. ເບື້ອງນັ້ນເບື້ອງນີ້ເປັນປີກເລີຍ ມັນພາມັນ. ຫຼືວ່ານ້ຳມາຈັບຄືນ້ຳມາຈັບໄທກັບຂະເໝນ. ແມ່ນແຫຼະ. ເອີ ເອົາ ພີ່ນ້ອງເນາະ ກະຟັງກັນພໍຫອມປາກຫອມຄໍ ແລ້ວກະທາງບ່າວເຜິ້ງກໍຊິຂໍໂຕລ່ຳລາໄປທາງອື່ນກ່ອນ ພີ່ນ້ອງເນາະ. ເບິ່ງຕື່ມອີກກ່ອນ ວ່າເປັນແນວໃດ. ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງຕົ້ນກ້າ ແລະ ທັງອາຍະ ແລະ ທັງພໍ່ຕູ້ເພິ່ນຂໍໂຕລ່ຳລາແລ້ວ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີ ພີ່ນ້ອງເດີເນາະ. ໄປເນາະ. ອ້າວ ສະບາຍດີ. ໂດຍ ໂດຍເນາະ. ຕື່ມມານ້ອງ. ໂດຍ ໂດຍ ໂອ້ຍເນາະ. ເອົາ ຂອງຂ້ອຍຖ່າຍຈັກໜ້ອຍ. ລຸກຂຶ້ນແລ້ວວິ່ງໂລດບາດນີ້. ໂດຍ. ໃຫ້ຖືກເລກຖືກລາ. ໂອ້ຍ ພໍ່ຕູ້ ໂອ້ ເນາະ ເອົາ ມັນໆເດີ ມື້ນີ້ເລກອອກຊ້ຳເນາະ ບໍ່ໄດ້ຊື້ ມາໃນ ໂດຍ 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 ໂຊກໃຫ້ໝານມື້ໜ້າ ມື້ໜ້າອີກ ມື້ນີ້ບໍ່ໄດ້ຊື້ກໍມື້ໜ້າອີກ ໄປພີ່ນ້ອງເນາະ ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າ ມາພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.